ໃນວັນທີ 17 ສິງຫາ 2015 ນີ້, ທ່ານ ພົນຈັດຕະວາ ກົງທອງ ພົມວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ເຂົ້າອວຍພອນທ່ານ ພົນຈັດຕະວາ ຫງວຽນ ວັນຮຽນ ຫົວໜ້າອົງການຜູ້ຕາງໜ້າກະຊວງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຄະນະ ເນື່ອງໃນໂອກາດວັນສ້າງຕັ້ງກຳລັງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 70 ປີ. ໂອກາດອັນມີຄວາມໝາຍ, ທ່ານ ພົນຈັດຕະວາ ກົງທອງ ພົມວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ຕາງໜ້າໃຫ້ຄະນະພັກຄະນະນຳກະຊວງປ້ອງກັນຄວາມສະຫງົບລາວ ອວຍພອນອົງການຜູ້ຕາງໜ້າກະຊວງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມ ກໍຄືກຳລັງຕຳຫຼວດຫວຽດນາມໃນທົ່ວປະເທດ ເພື່ອສະແດງເຖິງຄວາມສາມັກຄີຮັກແພງລະຫວ່າງສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນສອງກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມນັ້ນ, ທ່ານກໍໄດ້ອວຍພອນໃຫ້ຕຳຫຼວດຫວຽດນາມທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ການງານ, ມີຄວາມສຸກໃນຄອບຄົວຕະຫຼອດໄປ. ຄຽງຄູ່ກັນນີ້, ເພື່ອເປັນການສະເຫຼີມສະຫຼອງວັນສຳຄັນດັ່ງກ່າວ, ກະຊວງປ້ອງກັນຄວາມສະຫງົບລາວກໍໄດ້ນຳເອົາຮູບພາບທີ່ສ່ອງແສງເຖິງມູນເຊື້ອປະຫວັດສາດ, ຄວາມສາມັກຄີ ແລະ ການຊ່ວຍເຫຼືອເຊິ່ງກັນແລະກັນຂອງສອງຊາດລາວ-ຫວຽດນາມ, ກໍຄືກະຊວງປ້ອງກັນຄວາມສະຫງົບລາວ ແລະ ກະຊວງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມໃນເມື່ອກ່ອນ, ກໍຄືປັດຈຸບັນ, ມາວາງສະແດງຢູ່ຫໍມູນເຊື້ອ ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບລາວ. ທ່ານ ພົນຈັດຕະວາ ຫງວຽນ ວັນຮຽນ ຫົວໜ້າອົງການຜູ້ຕາງໜ້າກະຊວງຕຳຫຼວດ ສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ກໍໄດ້ສະແດງຄວາມຂອບໃຈຕໍ່ຄະນະນຳກະຊວງປ້ອງກັນຄວາມສະຫງົບ, ໂດຍສະເພາະແມ່ນທ່ານ ພົນຈັດຕະວາ ກົງທອງ ພົມວິຈິດ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ທີ່ໄດ້ນຳເອົາກະຕ່າດອກໄມ້ເຂົ້າອວຍພອນ ແລະ ເຫັນໄດ້ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ພ້ອມນັ້ນທ່ານຍັງໄດ້ກ່າວເຖິງມູນເຊື້ອອັນດີງາມຂອງສອງຊາດລາວ-ຫວຽດນາມ ທີ່ມີມູນເຊື້ອສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນ ໃນການຕໍ່ສູ້ກູ້ຊາດໃນເມື່ອກ່ອນ, ຈົນໄດ້ຮັບໄຊຊະນະອັນໃຫຍ່ຫຼວງມາສູ່ຜືນແຜ່ນດິນທີ່ປະຊາຊົນສອງຊາດໄດ້ອາໄສຢູ່ເຢັນເປັນສຸກໃນທຸກວັນນີ້. ດັ່ງນັ້ນ, ສອງກະຊວງຕ້ອງໄດ້ຮ່ວມກັນສືບຕໍ່ເສີມຂະຫຍາຍມູນເຊື້ອອັນສະຫງ່າງາມນີ້ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ.